ະບາຍດີລູກຄ້າ, ມື້ນີ້ເຮົາຈະມາແນະນຳກ່ຽວກັບການຝາກເງິນນະລູກຄ້າເດີ. ເຮົາຈະບໍ່ໃຊ້ການຝາກຢູ່ເຄົາເຕີ, ເຮົາຈະເອົາເງິນສົດເຂົ້າຕູ້ ແລ້ວເປັນການຝາກແບບບໍ່ໄດ້ໃຊ້ບັດເນາະ, ກໍຄືຝາກໂດຍທີ່ຜ່ານແອັບເບີມືຖືຂອງທະນາຄານເອຊີເຣດາ ທີ່ຜູກມັດກັບບັນຊີເນາະລູກຄ້າເນາະ. ຕາມເຂົ້າມາເບິ່ງເລີຍ. ອັນນີ້ເປັນຕູ້ທີ່ທັນສະໄໝເນາະ, ຄືເປັນຕູ້ທີ່ຝາກຖອນອັດຕະໂນມັດເນາະ. ອັດຕະໂນມັດກໍຄືເປັນຕູ້ທີ່ເຮົາຕ້ອງໄດ້ໃຊ້ເບີໂທໃນການຝາກ ໃນການຖອນ ໂດຍທີ່ບໍ່ໃຊ້ບັດ ຫຼືໃຊ້ບັດກໍໄດ້ເນາະລູກຄ້າເນາະ. ທັນສະໄໝສຸດໆ ເພາະວ່າເປັນຫຍັງຈຶ່ງວ່າຊັ້ນ, ເພາະວ່າເຮົາຈະບໍ່ລຽງໃບເງິນເລີຍ, ໃຫ້ຕູ້ນີ້ແຍກເອງເນາະ, ມີໃບ 10 ພັນ 20 ພັນ ໃບ 50 ໃບແສນໜຶ່ງ. ເຮົາຈະລອງຝາກສອງປະເພດກ່ອນມື້ນີ້ເນາະ. ເອົາລອງເບິ່ງ 2 ລ້ານ ແຕ່ມີໃບປົນກັນເນາະ. ເອົາເງິນ 2 ລ້ານ ມັນຈະມີໃບ 50 ເກົ່າແດ່ໃໝ່ແດ່ເນາະ, ແຕ່ບໍ່ເປັນໃບຂາດເດີລູກຄ້າເດີ, ບໍ່ເປັນໃບຂາດເນາະ. ເຮົາຈະລອງຝາກເບິ່ງ ແລ້ວອັນນີ້ໃບ 50 ພັນຂອງເຮົາມີເກົ່າມີໃໝ່ປົນກັນ, ລອງເບິ່ງເນາະ. ເຮົາຈະຈັດລຽງແບບນີ້ ຈັດລຽງແບບນີ້ເນາະລູກຄ້າ. ເອົາໃບແສນໜຶ່ງມາຢູ່ທາງໜ້າ ສະຫຼັບກັນນະ, ໃບແສນໜຶ່ງຢູ່ໃນນີ້. ຢ້ຳວ່າເງິນເຮົານີ້ 2 ລ້ານເນາະລູກຄ້າເນາະ, ສະຫຼັບກັນຢູ່ ໃຫ້ມັນສະຫຼັບກັນຢູ່ ມັນຈະບໍ່ຍາກເນາະ. ອັນນີ້ຄືຈຶ່ງວ່າຕູ້ນີ້ທັນສະໄໝສຸດເລີຍເນາະ. ລອງເບິ່ງ ກ່ອນອື່ນເລີຍເນາະ, ຫຍັບເຂົ້າມາກ້ອງ ຫຍັບເຂົ້າມາ ມາຊູມເບິ່ງ. ອັນນີ້ເປັນຈໍສຳຜັດຂອງເຮົາເນາະ, ຈໍສຳຜັດ ຈໍສຳຜັດເລືອກພາສາອັງກິດ. ເຮົາຈະໃຊ້ແບບວ່າຝາກຮູບແບບບໍ່ໃຊ້ບັດເນາະລູກຄ້າ, ເຮົາຈິ້ມເຂົ້າໄປ ແລ້ວມັນຈະບອກໃຫ້ປ້ອນເບີໂທຂອງເຮົາເນາະ. ເບີໂທຂອງເຮົາກໍຄືເປັນເບີທີ່ເຮົາລົງທະບຽນຜູກມັດບັນຊີເອຊີເຣດາເນາະ. ອັນນີ້ເບີຂ້າພະເຈົ້າເອງ, ເຮົາຕົກລົງໄປ. ຫຼັງຈາກນັ້ນເຮົາປ້ອນລະຫັດ ເປັນລະຫັດເຂົ້າແອັບເອຊີເຣດາໂມບາຍເດີລູກຄ້າເດີ. ຕົກລົງໄປເນາະ, ແລ້ວເພິ່ນໃຫ້ເລືອກບັນຊີ ຄືຂ້າພະເຈົ້າຈະເລືອກບັນຊີທີ່ເປັນບັນຊີຂອງຂ້າພະເຈົ້າເອງໂດຍກົງເນາະ, ເລກທ້າຍ 16 ກໍຄືເລືອກເລີຍ. ອັນນີ້ເຮົາມາຮອດຂັ້ນຕອນປ້ອນເງິນເຂົ້າ, ເງິນຈະແຈກຢາຍກັນຢູ່ແຕ່ລະໃບ. ຢ້ຳວ່າເງິນນີ້ 2 ລ້ານເນາະ, ມັນຈະທອນອອກມາໃຫ້ເຮົາເທົ່າໃດບໍ່ຮູ້ ເພາະວ່າເງິນນີ້ມັນຈະຮັບ 30 ເປີເຊັນຂຶ້ນໄປ, ຄວາມໃໝ່ 30 ເປີເຊັນຂຶ້ນໄປ. ອັນນີ້ກໍເອົາມາລອງເບິ່ງເນາະ, ເກົ່າສ່ຳນີ້ເພິ່ນຮັບບໍ່ ຈັ່ງຊີ້, ເກົ່າສ່ຳນີ້ເພິ່ນຮັບບໍ່. ເຮົາລອງເບິ່ງແລ້ວເພິ່ນຊິທອນຄືນເຮົາເທົ່າໃດເນາະລູກຄ້າ. ເຮົາຕົກລົງເປັນເງິນກີບໄປເລີຍເນາະ. ບັດນີ້ເຮົາເປີດຊ່ອງແລ້ວເນາະ, ຊ່ອງເປີດໃຫ້ເຮົາເອົາເງິນເຂົ້າແລ້ວ ເຮົາເອົາເຂົ້າແບບນີ້ເດີລູກຄ້າເດີ. ຫຼັງຈາກເຮົາກົດຕົກລົງ, ຢ້ຳວ່າເງິນເຮົາ 2 ລ້ານ, ເບິ່ງວ່າເພິ່ນຈະສົ່ງເງິນເຮົາຄືນເທົ່າໃດ. ນີ້ຄືຕູ້ທັນສະໄໝທີ່ສຸດນະລູກຄ້າ. ເຮົາບໍ່ຈຳເປັນຕ້ອງລໍຢູ່ເຄົາເຕີ ຫຼືວ່າທະນາຄານອື່ນຢາກຝາກ ຝາກແລ້ວໂອນໄປທະນາຄານອື່ນສະບາຍ, ບໍ່ຕ້ອງໄປລໍຄິວຢູ່ທະນາຄານອື່ນເດີລູກຄ້າເດີ. ນີ້ຄືສິ່ງທີ່ເຮົາມີໃໝ່ສຳລັບທະນາຄານເອຊີເຣດາ. ປັດຈຸບັນນີ້ມີເກືອບທົ່ວປະເທດແລ້ວເນາະ, ມີປະຈຳສາຂາໃຫຍ່ແຕ່ລະບ່ອນແລ້ວລູກຄ້າ. ຄືນີ້ຄືເຮົາຝາກເງິນເກືອບວ່າສຳເລັດ, ດຽວເພິ່ນຈະທອນເງິນຄືນເຮົາເທົ່າໃດ. ທອນມາໃບດຽວ, ຖືວ່ານີ້ຈະເປັນໃບຂາດເນາະລູກຄ້າເນາະ, ແລ້ວມີໝຶກໜ້ອຍໜຶ່ງບໍ່ໄດ້ເນາະ, ມີໝຶກໜ້ອຍໜຶ່ງບໍ່ໄດ້, ນີ້ເປັນໃບຂາດໜ້ອຍໜຶ່ງ ຈະບໍ່ຮັບເນາະລູກຄ້າເນາະ. ໂອເຄ ຖືວ່າເງິນເຮົາຝາກເຂົ້າໄປຢູ່ລ້ານເກົ້າ, ດຽວເຮົາໄປເບິ່ງຄືນຢູ່ໃນແອັບ ແມ່ນແທ້ບໍ່, ດຽວມັນຈະໂຊເງິນອອກມາວ່າເປັນລ້ານເກົ້າເນາະລູກຄ້າເນາະ, ລ້ານເກົ້າແສນ. ຕົກລົງໄປເລີຍ ຖ້າເງິນເຮົາຖືກຕ້ອງແລ້ວ. ສຳເລັດລູກຄ້າ, ຂັ້ນຕອນຂອງການຝາກເງິນແບບບໍ່ໃຊ້ບັດເນາະ, ເປັນການຝາກທີ່ທັນສະໄໝທີ່ສຸດ. ຂໍຂອບໃຈເດີລູກຄ້າເດີ.